ເຈົ້າ, ສຳລັບສາລະໜ້າຮູ້ໃນມື້ນີ້ ເຮົາຈະມາເວົ້າເຖິງການນຳໃຊ້ຢາແກ້ປວດຈັ່ງໃດໃຫ້ຖືກວິທີ. ການນຳໃຊ້ຢາແກ້ປວດໃຫ້ຖືກວິທີ, ເຮົາຄວນກິນຢາແກ້ປວດຕາມຂໍ້ບົ່ງຊີ້ຢູ່ເທິງສະຫຼາກຢາ, ກິນຕາມຄຳແນະນຳຂອງແພດ ຫຼື ເພສັດຊະກອນເທົ່ານັ້ນ, ບໍ່ຄວນກິນຢາເກີນທີ່ລະບຸໄວ້. ຜູ້ໃຫຍ່ແມ່ນບໍ່ຄວນກິນເກີນມື້ລະ 8 ເມັດ, ໂດຍສະເພາະຄົນທີ່ຢູ່ໃນກຸ່ມສ່ຽງໂລກຕັບ ຫຼືວ່າໄຕ. ຄວນເວັ້ນໄລຍະຫ່າງຂອງຄາບກິນຢາຢ່າງໜ້ອຍ 4 ເຖິງ 6 ຊົ່ວໂມງ. ບໍ່ຄວນກິນຢາຕິດຕໍ່ກັນເປັນເວລາເກີນ 5 ມື້, ເພາະຈະເຮັດໃຫ້ມີຄວາມສ່ຽງຕໍ່ຕັບ ຫຼື ໄຕໄດ້. ອີກຢ່າງໜຶ່ງກໍຄືຫ້າມກິນຢາແກ້ປວດຮ່ວມກັບການສູບຢາ ແລະ ເຄື່ອງດື່ມມຶນເມົາທຸກຊະນິດ, ເພາະຈະເຮັດໃຫ້ຕັບເຮັດວຽກໜັກຂຶ້ນ ແລະ ອາດພາໄປເຖິງພາວະຕັບອັກເສບໄດ້. ແລະ ອີກປະການໜຶ່ງກໍຄືການກິນຢາແກ້ປວດແບບບໍ່ສົມເຫດສົມຜົນ ຫຼື ການກິນຢາແກ້ປວດແບບຊະຊາຍ ອາດຈະສົ່ງຜົນກະທົບຕໍ່ສຸຂະພາບຂອງເຮົາໃນໄລຍະຍາວໄດ້. ເຊັ່ນ, ໜຶ່ງ, ເຮັດໃຫ້ກະເພາະອາຫານແປປວນ, ເພາະວ່າຢາແກ້ອັກເສບບາງຊະນິດຈະອອກລິດເຮັດໃຫ້ເຍື່ອຫຸ້ມກະເພາະຫຼຸດລົງ, ເຮັດໃຫ້ມີໂອກາດເກີດໂລກກະເພາະສູງ. ຮຸນແຮງໄປກວ່ານັ້ນ ອາດຈະເຮັດໃຫ້ເກີດມີອາການເລືອດອອກຕາມທາງເດີນອາຫານໄດ້. ສະນັ້ນ, ໝໍຈຶ່ງແນະນຳໃຫ້ກິນພ້ອມຄາບອາຫານ ຫຼືວ່າຫຼັງອາຫານທັນທີ ເພື່ອຈະຊ່ວຍຫຼຸດຜ່ອນອາການທີ່ກ່າວມາແລ້ວນັ້ນ. ສອງ, ແມ່ນສົ່ງຜົນກະທົບຕໍ່ຕັບໂດຍກົງ, ເພາະວ່າຢາແກ້ອັກເສບບາງຊະນິດຈະເຮັດໃຫ້ເມື່ອເວລາກິນເຂົ້າໄປແລ້ວ ຈະເຮັດໃຫ້ມີອາການຕັບອັກເສບ, ໂດຍສະເພາະໃນກຸ່ມຄົນທີ່ກິນຢາແກ້ປວດເປັນເວລາດົນ ຈະເຮັດໃຫ້ມີອາການເຫື່ອອອກທີ່ຫຼາຍຜິດປົກກະຕິ, ມີອາການໂຕເຫຼືອງ, ຕົນໂຕເຫຼືອງ. ອີກຢ່າງໜຶ່ງທີ່ຂ້າພະເຈົ້າຢາກແນະນຳຕື່ມກໍຄືການຊື້ຢາມາກິນເອງ. ໂດຍໃນກໍລະນີທີ່ເຫັນໄດ້ທົ່ວໄປກໍຄືຢາຊຸດ ຫຼືວ່າຢາດີຫວັດ, ເພາະວ່າຢາຈຳພວກນີ້ຈະມີສ່ວນປະກອບຂອງປາຣາເຊຕາໂມນທີ່ປະສົມຢູ່ແລ້ວ. ເມື່ອເຮົາໄດ້ຮັບເກີນຄວາມຈຳເປັນ ອາດຈະເຮັດໃຫ້ເຮົາໄດ້ຮັບຢາທີ່ເກີນຂະໜາດ. ກຸ່ມສ່ຽງແມ່ນກຸ່ມຄົນທີ່ເປັນໂລກຕັບແມ່ນຄວນຫຼີກລ່ຽງຢາປາຣາເຊຕາໂມນ ແລະ ກຸ່ມຄົນທີ່ເປັນໂລກໄຕຄວນຈະຫຼີກລ່ຽງຢາປະເພດເອັນເສດ. ໂດຍ ກ່ອນກິນທຸກຄັ້ງຕ້ອງໄດ້ຮັບຄຳແນະນຳຈາກແພດ ຫຼື ເພສັດຊະກອນທຸກຄັ້ງ. ຢ່າງສຸດທ້າຍທີ່ຢາກແນະນຳຕື່ມກໍຄືການນຳໃຊ້ຢາໂດຍທີ່ບໍ່ເບິ່ງວັນເດືອນປີໝົດອາຍຸຂອງຢາ, ເພາະວ່າຢາທີ່ເສື່ອມສະພາບອາດຈະເຮັດໃຫ້ສົ່ງຜົນກະທົບຕໍ່ສຸຂະພາບຂອງເຮົາໃນໄລຍະຍາວໄດ້ອີກດ້ວຍ. ເຈົ້າ, ຂໍຂອບໃຈ.